ດີພີ່ນ້ອງທຸກຄົນ ພີ່ນ້ອງເອີຍເນາະ. ມັນພໍກະເທີນ ຄູ່ອັນມັນກະແບບນີ້ແຫຼະ. ດຽວ ກຳລັງງືດບັກແຮງບໍ່? ແມ່ນບໍ່ ບໍ່ເສຍ? ເຈົ້າ ເຮັດວຽກ ໃຫ້ໄດ້ສູງກວ່າຈ້ະ ໃຫ້ມັນສູງກວ່າ. ເຮີ້ຍ ປວກເລີຍ ໃສ່ຕະປູເດ້. ໃຊ້ມັນຫຼາຍໂພດ ຕ້ອງເອົາ ຕ້ອງຈິກນີ້ກ່ອນ. ນີ້ ບໍ່ຄົມ. ອ້າວ ປະຕູຢ້ານໄມ້ໄດ້. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຖືວ່າຕິດໄດ້ປະຕູບານໜຶ່ງ ພີ່ນ້ອງເອີຍ ຍັງອີກບານທີໜຶ່ງ ບານທີສອງເນາະ. ຕອນນັ້ນຍັງບໍ່ທັນໄດ້ ເພາະວ່າພໍດີຊື້ສັງກະສີມາແລ້ວກະມັນ ຝາກະຕາດມັນເດີນໜ້ອຍໜຶ່ງຊີ້ນະ ກໍເລີຍເອົາສັງກະສີຕັ້ງຂຶ້ນໄປເລີຍ. ນະ ຊື້ອີກແຜ່ນໜຶ່ງ ແລ້ວກະໄມ້ອີກມັດໜຶ່ງເນາະ. ກໍຖືວ່າແລ້ວສຳເລັດບາດນີ້. ທາງນີ້ກໍໃສ່ກອນ ໃສ່ລັອກເນາະ. ເອົາກຸນແຈ ເອົາກຸນແຈ. ອໍ ລັອກເລີຍ ລັອກເລີຍ. ຫັ້ນເລີຍ ເປີດປະຕູ ມີປະຕູຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ ມີຫ້ອງມີຫຍັງຄັກແນ່ ຍັງເບື້ອງນີ້ບາດນີ້. ຍັງເບື້ອງນີ້ຍັງບໍ່ທັນໄດ້ແລ້ວເດີພີ່ນ້ອງເອີຍ ຍັງອີກປະຕູຂ້າງໜຶ່ງເນາະ. ນີ້ຫ້ອງເຮົາກໍຈະມາປະມານນີ້ ພໍດີນອນເລີຍ ຫ້ອງນອນກັນເນາະ. ເຂົ້າມາກໍພໍດີນອນເລີຍພີ່ນ້ອງເອີຍນີ້. ໂອ້ ຄັກປານຫຍັງ ຢູ່ໝ່ອງນອນກໍໄດ້. ເອົາໄວ້ຊັ້ນໃຊ້ ໂຕ ໄດ້ຢູ່ເນາະ. ວັນມາບໍ່? ອໍ ຕອກໃສ່ເປີະໃສ່ປະຕູນີ້ເນາະ. ຍັງອີກປະຕູນີ້ ມື້ອື່ນ ຫຼືວ່າມື້ອື່ນມື້ໃດກະຈັ່ງວ່າກັນ. ແລ້ວມື້ອື່ນເຊົ້າ ລອບເຊົ້າ ລອບນີ້ແລ້ວຢູ່. ປະມານນີ້ພີ່ນ້ອງເອີຍເນາະ. ຂອບຄຸນຜູ້ໃຫຍ່ເພິ່ນກ່ອນພີ່ນ້ອງເອີຍເນາະ ທີ່ນີ້ແຫຼະ ຝາກເງິນຝາກຄຳມາໃຫ້ຊື້ເຄື່ອງຊື້ຂອງ ມາເຮັດຈັດແຈງໃຫ້ພີ່ນ້ອງເອີຍເນາະ. ຄືທາງເຮົາກະມາ ຄືບໍ່ແຊນເວົ້າແຫຼະ ມັນບໍ່ມີອັນຄ່າຈ້າງຊ່າງໃດ ກໍເລີຍພາກັນຢາກມາຊ່ອຍເນາະ ມາຊ່ອຍເຮັດພີ່ນ້ອງໃຫ້ມັນແລ້ວເນາະ. ເຮົາກໍໄດ້ຊື້ເຄື່ອງຊື້ຂອງມາ ແລ້ວກໍມາເຮັດຊ່ອຍປະຕູເພິ່ນໃຫ້ມັນແລ້ວວ່າຊັ້ນຊະເນາະ. ເຮົາກໍຄືເວົ້າແຫຼະ ເລື່ອງປະຕູເດີ ກໍເປັນເງິນຂອງທາງຜູ້ໃຫຍ່ເພິ່ນທີ່ວ່າ ບໍ່ແຊນເຄີຍແຈ້ງໄວ້ເນາະ ເປັນເງິນຂອງທາງແມ່ລິນລາ ແລ້ວກໍເອື້ອຍແນວລີເນາະ. ແມ່ລິນລາ ເອື້ອຍແນວລີ ແລ້ວກໍເອື້ອຍແສງດາວເນາະ. ໄປໂຮງຮຽນແລ້ວບໍ່? ໂດຍ ຫາກະເລີກ. ຫາກະເລີກ. ໂອ້ ຮຽນຢູ່ ມ.ໃດແຫຼະ? ມ.4 ມ.4. ໂດຍ ເປັນຈັ່ງໃດ ໃຫ້ຄະແນນຢູ່ນີ້? 10 ເຕັມ 10. ໃຫ້ບັກ 10 ເລີຍບໍ່? ໂດຍ ປັບບັກ 10 ເລີຍບໍ່? ປັບບັກ 10 ປັບບັກ 10 ຜູ້ໃດ ປັບບັກ 10 ແລ້ວຫວາ? ນ້ອງມວຍລອງຕອກເນາະ ຕອກເປັນຢູ່ບໍ່ ຕອກຕະປູ? ເອີຍ ຢ່າຕອກບໍ່ເຂົ້າ ຈະຕອກບໍ່ເຂົ້າ. ໃຫ້ປະຕູບອກກໍໄດ້ນີ້ ວິທີຕອກຕະປູນະ. ຕອກເອງຊະ ໃຊ່ໄໝ ມັນສັງກະສີຈະບາດມືນ້ອງເພິ່ນ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ເດີນທາງມາແຕ່ເຊໂປນ ພີ່ນ້ອງເອີຍເນາະ ແລ້ວກະທາງພະອາຈານເພິ່ນແວະເນາະ ລ້ຽງກັບເຂົ້າກັບນ້ຳ ກິນເຂົ້າກິນນ້ຳຮຽບຮ້ອຍ ພີ່ນ້ອງເອີຍ ແລ້ວກະມາຫາທາງນ້ອງມະລິ ເພາະວ່າຢູ່ບໍ່ໄກເນາະ. ເພິ່ນລ້ຽງເຂົ້າຢູ່ສະຫວັນ ແລ້ວກະທາງພະອາຈານເພິ່ນກໍເດີນທາງກັບແລ້ວ ພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ກໍເລີຍມາ ພາກັນມາເຮັດກະຕ໊ອບ ມາຂັງຜາ ມາສານຕໍ່ໃຫ້ມັນແລ້ວ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບກັບຊ່ອງບໍ່ແສນຄືເກົ່າເນາະ ມື້ນີ້ກໍມານີ້ຄືເກົ່າເນາະ ພີ່ນ້ອງເອີຍ ຖ້າເບິ່ງນຳກັນ. ເຮົາຈະມາແອ້ມຜາ ມາແອ້ມຜາມື້ນີ້ເນາະ. ສະບາຍດີພໍ່ຕູ້. ໂດຍ ມື້ນີ້ອອກມາແຕ່ເຊົ້າພຸ້ນບໍ່? ມາ ໂດຍ 9 ໂມງປາຍ ມັນຫາມາຮອດພີ້ມັນ 11 ໂມງ. ມາອອກມາແຕ່ 9 ໂມງ ແຕ່ວ່າຮອດພີ້ 11 ໂມງ. ແມ່ນລະ ລົດຕາຍ. ມັນເປັນຈັ່ງໃດອີກລະພໍ່ຕູ້? ຮະ? ບູຊີ ບູຊີ ລົດນີ້ມັນຄວັນຫຼາຍແຫຼະ ມັນເຜົາໄໝ້ບໍ່ເບິດ. ນ້ຳຖ້ວມນ້ຳມັນ ບໍ່ແລ້ວ ມັນເຜົາໄໝ້ບໍ່ເບິດ. ເຜົາໄໝ້ບໍ່ເບິດ ແລ້ວນ້ຳຖ້ວມ. ນ້ຳມັນຖ້ວມ ກະບິວ ມັນຕາຍ ຕາຍເລີຍ ຫົວບູຊີຕາຍ. ໄດ້ແລ້ວບໍ່ບາດນີ້? ກະໄດ້ແລ້ວ ແຕ່ວ່າຈັກຊິຮອດໃສແລ້ວ ເພາະວ່າລົດມັນກິນລີນ ລີນມັນຂຶ້ນເທິງແລ້ວມັນເຜົາໄໝ້ບໍ່ໝົດ. ໂອ້ ບໍ່ໝົດແລ້ວມັນພາໃຫ້ບູຊີຕາຍ. ໂດຍ ໂດຍ. ແຕ່ວ່າແປງມານຳ ແປງມານຳ ເຜົາໄຟ ໂອ້ຍເນາະ ເຈັດແປດຫົວ ອັນ ເຜົາມານຳ ໂຕໃດຍັງໃຊ້ໄດ້ ໃຊ້ແກ້ໄປ. ໂດຍ ໂດຍ. ກໍ ໂອ້ ຫົວ 30 ເອົ້າ ແບດເບົາແສນ. ໂດຍ ໂດຍ. ອໍ ໂຕ ມື້ນີ້ກໍມາຄົບໜ້າຄົບຕາຄືເກົ່າເນາະ. ສະບາຍດີເດີ ສະບາຍດີ. ໂດຍ ໂດຍ. ສະບາຍດີແລ້ວບໍ່? ສະບາຍດີແລ້ວ. ເຮັດຫຍັງນີ້ ນ້ອງເພິ່ນຊິທານີ້ບໍ່? ທາລີນບໍ່? ສະບາຍດີເນາະ. ກັນປວກຂຶ້ນເນາະ. ເພາະວ່າມື້ນັ້ນນະ ຈັບຂຶ້ນມານະ ປວກກິນກ່ອນນະ. ຖ້າເປັນຢູ່ບໍ່ເນາະບາດນີ້. ບໍ່ໄດ້ຮັບອະນຸຍາດ ກິນກ່ອນນະ ປວກກໍໄດ້ເນາະ. ໂອ້ຍ ພີ່ນ້ອງ ອັນນັ້ນແຫຼະ ໂອ້ຍ ພ້າວຢ້ານຈະແຕກ. ບໍ່ ປວກມັນຢາກກິນ. ໂປະໃສ່ ໂປະໃສ່ຫຼາຍໂລດນ້ອງມະລິເອີຍ. ພວກນິໄສບໍ່ດີ ມັກແທະຂອງຊາວບ້ານ. ກິນເຮືອນກິນ ປາກແຊບເບິດແລ້ວຈັກບໍ່ ຄ້ອນມີຈັກອັນ. ທາແລ້ວກໍມີເອົາອັນນັ້ນໃສ່ນຳເນາະ. ເບິດແລ້ວບໍ່ຕູ້ ລີນນະ ມາໃຫ້ຫຼານສາວນະຫະ. ຍັງ ຍັງ. ເຕີມ ເຕີມ. ໄມ້ເຮົາເບິດແລ້ວບໍ່ເນາະ. ໃສ່ໝວກ ໃສ່ໝວກເດ້ ຜູ້ສາວໜ້າດຳບໍ່ໄດ້ເດ້. ເທລົງຂຸມມັນນຳ. ໃຫ້ມັນຊຶມໄປທາງໃນພຸ້ນເດ້ ເຮົາທາເທິງມັນ ມັນຕົວນັ້ນເທິງບໍ່ໄດ້ຊິເບິດນະ. ຖອກລົງເລີຍ. ພໍ ພໍ ພໍ. ຈາກໂລດ. ຍັງຈັກເສົາເລີຍ. ຖ້າເຄີຍ ເອົາໃຫ້ມັນລົງນຳ. ມາແຕ່ເຊົ້າບໍ່? ມາປະມານ 9 ໂມງປາຍ ມາຮອດ. ໃຫ້ມັນຊຶມລົງລຸ່ມພຸ້ນ. ໂອເຄ ທຸກເສົາເລີຍເດີ. ທາທຸກເສົາເລີຍພີ່ນ້ອງເອີຍ. ເອົ້າ ໂອ້ ເຫຼັກຕະປູຊ້ຳ. ຍິ້ມແດ່ເນາະ ໂປະເຂົາເອີຍ ພີ່ນ້ອງເອີຍ. ໂອ້ຍ ລີນຂຶ້ນ ລີນຂຶ້ນ. ລີນຂຶ້ນຫົວທຽນບໍ່? ແມ່ນແລ້ວ. ຫົວເດີ ຫົວເດີ ຫົວ ຫົວ ຫົວ. ຄັນມາຄົບກັນແລ້ວນີ້ແຫຼະເນາະ. ເອົາແນ່ ເຮົາເຄີຍເອົາເດ້. ຕອນນີ້ກໍກຳລັງເຮັດໝວກ ເຮັດໝວກເຫຼັກຕະປູພີ່ນ້ອງເອີຍເນາະ. ເຫັນບໍ່ເຮີ້ຍນີ້? ເຮົາວ່າຢູ່ ເຮົາໂຕໃຫຍ່ຫັ້ນບໍ່ເຂົ້າ ເຮົາວ່າຢູ່. ຕອກໄວ້ ຕອກໄວ້ແລ້ວກໍມັນຈະງ່າຍເນາະ. ໂຕນ້ອຍຫັ້ນ ປ່ອຍນີ້ ເດ້ ໄປຮອດແທ້. ມັນບໍ່ໄດ້ເຂົ້າໄດ໋ເຮີ້ຍ. ຮະ? ເອົ້າ ເອີ ຄືບໍ່ເມືອເອົາເຫຼັກຕະປາໂຕໃໝ່ນະ. ເອີ ໂຕນັ້ນເດ້. ໂຕເຮົາຊື້ມານະ. ມາ ມາ ສອງຄົນ ສອງຄົນ. ມາແລ້ວເຂົາຢືມ. ຮະ? ເຂົາຢືມໄປ. ຢືມງານເຮັດວຽກທາງບ້ານ. ມາ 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 ເຮີ້ຍ ເຮີ້ຍ ອ່ະ ສອງຄົນ ສອງຄົນ ໄປຊ່ວຍກັນເດີ. ຕຸ້ນມາກ່ອນ ເຖົ້າ ສາລີ. ເອົາເລີຍກໍໄດ້ໂຕນັ້ນ. ຢຽບ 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 ຕ້ອງນັບໜຶ່ງເຖິງສາມໄດ໋. ມັນກໍບໍ່ໄດ້ມີຕັດຫຼາຍແລ້ວວະບໍ່? ເອີຍ ດຶງ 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 ດຶງ. ເອົ້າ ເຈົ້າດຶງ ຂ້ອຍດຶງແລ້ວ. ຄັນວ່າມັນບໍ່ຫຼາຍຕັດກໍຢ່າດອກ. ດຶງ ໄດ້ບໍ່ຄັບ? ເອົາລະ ໄດ້ແລ້ວຫວາ? ພີ່ນ້ອງເອີຍ ມັນຊິວິດຢູ່ບໍ່ເນາະ? ໄມ້ເສັ້ນນີ້ນະ ໄມ້ທາບບໍ່? ຮະ? ບໍ່ ໄມ້ທາບຍັງຜູກ ຂ້ອຍເຮັດອັນນັ້ນໄວ້ເບິດແລ້ວຫັ້ນນະ. ດຽວ ດຽວ ຊິຕັດນີ້ອອກກ່ອນເນາະ. ໄມ້ອອກກ່ອນປະຕູ. ດຽວຕັດຕົວນີ້ກ່ອນມາ. ໄປໃສ່ເບິດ. ຢ່າດອກໄປຕາມ. ເອົາວຽກ ເອົາພີ່ໃສ່ຜ້າກ່ອນເພິ່ນວ່າ. ໃສ່ຜ້າກ່ອນ ດຽວມາ ມາ. ບໍ່ວິດເລີຍເນາະ. ເອົາແລ້ວຕັ້ງບໍ່? ໄປຕັ້ງຄືໄດ້ເນາະ. ຕັ້ງໄປເຊັ່ນສູງເກີນ. ທາງທີມງານເຮົາ ກະ ເຮັດວຽກ ໃຫ້ມັນເກີນໄປໂລດ ເປັນຫຍັງເຮີ້ຍ ມັນຈະໄດ້ ມັນກໍໄລ່ໃຫ້ສອງແຜ່ນ ບາດນີ້ມັນຊິໄດ້ເອົາໄປອີກແຜ່ນໜຶ່ງມາໃສ່ອີກເດ້. ໄດ້ປາດອອກເນາະ ເອົາຕັ້ງເອົາ ຕັ້ງ ຕັ້ງເອົາ. ບໍ່ຕັ້ງມັນຄົນລອດ. ເຮີ້ຍ ໂອເຄ ດຽວ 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 ມາແອ້ມຜ້າຕໍ່ກັນເນາະ. ນີ້ຕ້ອງໃຫ້ມັນຖືກໄມ້ແຮງຫຼາຍເດີ ມັນຊິແຕກ. ບໍ່ຫຍັງ ມັນບໍ່ຫຍັງ ປ່ອຍເລີຍຕົວນະ. ນີ້ ນີ້ ກ້ອງເຮົາດີເລີຍ. ອັນນີ້ເຮົາກໍຈະເອົາໄມ້ມາ ມາຕອກໃສເນາະ. ຂ້ອຍໂທບອກແລ້ວວ່າດອກມ່ວງດຳໝົດແລ້ວ. ແຕ່ວ່າ ຕອກແລ້ວ ເອົາເປັນຫຍັງ? ແບບນີ້ກໍໄດ້ຢູ່ ໂອເຄຢູ່ຕູ້ເອີຍ. ໂອເຄແລ້ວນີ້ກະເນາະ ແມ່ນຖືກຕ້ອງແລ້ວ. ເອີ ເບິດແລ້ວ ຂ້ອຍຊິເອົາແປ້ນ. ອ້າວ ແຜ່ນທີສອງເລີຍ. ເອົາແຈນີ້ກ່ອນເນາະ. ໂອ້ ເນາະ. ໂອເຄ. ຮະ? ເອົາແຈນີ້. ແຈມັນເຮົາພໍຕອກອັນນັ້ນໂພດ. ໄດ້ຢູ່ ໄດ້ຢູ່. ໂອ້ ຄືວ່າບັກບາໄວ້ຫຼາຍເຕີບ. ໂອ້ ບາກັນມັນຢູ່ ມັນບໍ່ໄດ້ເບິດແຜ່ນໄດ້ບໍ່? ມັນລັບປະມານນີ້. ກົມເອົາບໍ່? ກົມເອົາ. ກົງພຸ້ນເລີຍ ສັບໆ ກົງໄປເລີຍ. ໄປຊະ. ໄປທາງເດີ ສອງມາເດີ. ຕະປໍນີ້ຈະເຮັດຕະປໍໄດ້. ເຮັດບໍ່? ເຮົາວ່າຍໍຕົວນີ້ອອກອີກບັດນີ້ເນາະ ຍໍອອກມາ ຖອຍອອກມາອີກໄດ໋. ຕັດບໍ່ຕູ້ຕົວນີ້. ນີ້ບໍ່? ຮະ? ວ່າຕຽງເຮົາຍັງຊິຍໍພຸ້ນດີກວ່າ. ໃສ່ມາແນບອີກອັນໜຶ່ງພໍດີເລີຍ. ງານນີ້ມີປ່ຽນຫົວເລັບມານີ້ເນາະ. ເຈົ້າບໍ່? ຮະ? ເຈົ້າບໍ່? ເອີ. ກິນອີກບໍ່? ຮະ? ເຕະກິນອີກບໍ່? ບໍ່ ມັນບໍ່ທັນປ່ຽນດອກຕອນນີ້ນະ ພຸ້ນມື້ຕໍ່ໄປພຸ້ນ ມັນເຈັບ ມັນຊ້ຳໃນເດ້. ບູເບ້ແລ້ວຕໍ່ ຢູ່ບໍ່? ເຮັດໄປໄດ້ບັດ ຕົວນີ້ມັນແບບບໍ່ມີນັ້ນເລີຍເນາະ ມັນຫ່າງພຸ້ນເນາະ. ເຮົາຈະຫາຕອກໄມ້ເພີ່ມຕື່ມໃສ່ອີກ. ຮະ? ເພີ່ມຕື່ມໃສ່ໄປ. ມັນຕ້ອງໃສ່ອີກອັນໜຶ່ງເນາະ. ບໍ່ວ່າແຊນຕົວນີ້. ຮະ? ມັນບໍ່ປະຕູໃສ່ນີ້. ເຮັດປະຕູໄດ້. ປະຕູບໍ່? ມັນຕ້ອງໃສ່ສາມອັນ ເຫັນແບບຕົວນີ້. ຖ້າຊັ້ນກໍເອົາໃສ່ເລີຍກໍໄດ້ແລ້ວ ມື້ໜ້າຊື້ມາໃໝ່ ມັນຊິພໍບໍ່ເດ? ຈັກອັນຊະ? 10 ອັນໄດ໋. ຖ້າມັນເຫຼືອໄມ້ເສດນີ້ ຕໍ່ໄປບໍ່ໄດ້ ມັນໄມ້ເສດມັນ ເອີ ມັນເຜີຍເຈົ້າໄປ. ໝູນໃຫ້ມັນຖືກທາງດີກວ່າ. ເອີ ກໍປິ່ນໄປພຸ້ນ ກໍອວຍມາພີ້ແຫຼະ ຂ້ອຍເຮັດ ຂ້ອຍຈັບຜູ້ດຽວຂ້ອຍເນາະ. ເທົ່າພານີ້ຂ້ອຍໄດ້ຈັບດີ. ມັນບໍ່ມີລິດກິນແຫຼະເນາະ. ເຮັດເລີຍ. ສະບາຍດີພີ່ນ້ອງທຸກຄົນ ພີ່ນ້ອງເອີຍເນາະ. ມັນພໍກະເທີນຜູ້ອັນ ມັນກະແບບນີ້ແຫຼະ ຊ່ຳນີ້ແຫຼະ. ເອີ ອັນ ດຽວເອົາອັນມາຕອກໃຫ້ກ່ອນນີ້ ເອົາຕົວໄມ້ຕົວມາຕອກໃສ່ເສັ້ນໄວ້ກ່ອນ. ອັນໄດ້ນີ້ ຕົວນ້ອຍບໍ່? ເອົາເສັ້ນນ້ອຍບໍ່? ໃສ່ ດຽວໃຫ້ມັນພໍດີກັບ ບໍ່ ເອົາອັນນີ້ ໄມ້ນີ້ຈະຕໍ່ມາຕໍ່ໃຫ້ມັນ ເອົາຫົວມາຈ້ຳກັນນະ ໃຫ້ມັນພໍດີກັບຝາກະຕ່າໂລດ. ລຸກຂຶ້ນກ່ອນ ມາໃສ່ທາງນອກພີ້. ເຮົາຍົກຂຶ້ນຝາກະຕ່ານີ້ ຢູ່ເພິ່ນຕໍ່ຕີນກັນເຮີ້ຍ. ຮຽບຮ້ອຍແມ່ໂລດເຮັດນັ້ນແຫຼະ. ໃຫ້ໄປອີກ ໃຫ້ໄປ ໃຫ້ໄປ ໃຫ້ໄປ. ຮະ ໂອ້ຍ ແທກເບິ່ງບັດນີ້ ແທກເບິ່ງວ່າມັນຊ່ຳໃດ ເນາະ. ຄືໂລດ. ພຸ້ນນີ້ກໍປະມານນີ້ເນາະ. ເອົາ ໄດ້ ໄດ້ຫັ້ນບໍ່? ເອີ ໄດ້ບໍ່? ເອີ ນີ້ລົງບໍ່? ເອົາລົງກ່ອນບັດນີ້. ນີ້ຕ້ອງນີ້ ດຽວ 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 ຢ່າເພິ່ງ. ເອີ ໂອ້ຍ ຕັດໃຫ້ມັນເຄິ່ງກາງນີ້. ຕ້ອງເອີ້ນຫາຂ້ອຍ. ເອົາແນວມາແທກຢູ່ ເອົາແນວມາແທກກ່ອນ ຕັດກ່ອນ. ເອົາແມັດດຶງມາເດີ. ຄືຕະປູວະ ຕະປູ ຕະປູເຮັດຕະປູບໍ່ ນີ້ບໍ່ ຂ້ອຍໄດ້. ຕະປູນັ້ນກໍເຫຼັກປູແວ້ກັບເຫຼັກປູນີ້ແຫຼະ ຕອກເອົາເນາະ. ເອີ ວ່າສຽນລາວຊິຕັດກ່ອນລາວເນາະ. ຕັດໃຫ້ມັນເຄິ່ງກາງ ແລ້ວກໍເອົາຫົວມາຕູ້ກັນ. ເອີ ເອົາ ຕັດ ຕັດລະ. ເອົາ ລາວຊິລົງ ລາວແທກລະຊິລົງໄປຕັດນະ ຕັດໃນຕິກຕອກໄດ້ລະວະ. ບໍ່ໄດ້ແບບນັ້ນ. ຮະ? ໃຫ້ມັນຢູ່ກາງນີ້ ມັນຕອກແລ້ວຈັ່ງ ແລ້ວກໍເອົາຫົວມັນມາຕໍ່. ຢູ່ກາງ ເອີ ກາງເລນ. ຫົວທາງນັ້ນທາງນີ້ຈຳເລີຍ. ພີ່ນ້ອງ ເອົາຕົວນັ້ນມາເທກບັດນີ້ ມີເທກຕົວນັ້ນມາເທກຕໍ່ກັນ. ເອົາໄດ້ບໍ່ໄດ້ ມັນກໍເອົາ. ເອີ ເກືອບໄດ້ເຮີ້ຍ ຕົວນີ້. ຕົວນີ້ໄດ້ບໍ່? ຕົວນີ້ ເອົາຕົວນີ້ສັ້ນ ຈັງຫວະໄດ້. ເອີ ເກືອບໄດ້. ໂອ້ ຄືເກົ່າ. ເອີ ຕົວນີ້ກໍໄດ້. ໄດ້ຢູ່ ດຽວຢ່າເພິ່ງ ຕັດກ່ອນ ຕັດຄືເກົ່າ ຕັດຄືເກົ່າ. ໄປຢູ່ ຖ້າມັນຫຼາຍເນາະ. ເອົາເກົ່ານະຕິ ເອົາເກົ່ານະ. ເອົາ ຖ້າຕອກເລີຍເນາະ ເນາະ. ໄປ ນັ້ນເດ້ ເອີ ບໍ່ຮອດບໍ່ຕົວນີ້ນະ. ເອີ ຈັບໄປ. ເຮີ້ຍ ທຳໄມຂາດກະ ກາຍແລ້ວ. ໂອເຄ ໂອເຄ. ເອົາ ຫັກເອົາ ຕົວມັນບໍ່ຂາດເລີຍ. ເຮັດແລ້ວບາດນີ້ ເຮັດວຽກ. ດຽວ ກຳລັງງືດບັກແຮງບໍ່? ແມ່ນບໍ່ ບໍ່ເສຍ? ເອົ້າ ເຈົ້າລ້ຽງເອົາກໍແມ່ນເລີຍ. ລ້ຽງເນາະ ຂ້ອຍບໍ່ເຫັນ. ບໍ່ເຫັນເຈົ້າ ຍອດດູເຂົ້າກັນ. ໂອ້ຍ ກໍຖືກອີກ ລາວບໍ່ເຫັນເນາະ. ດຽວ ໂອ້ຍເນາະ. ໂອເຄ ໂອເຄ ດຽວ ເອົາໄດ້ຢູ່ບາດໜຶ່ງ. ເຮົາໄດ້ຫ່າງເນາະ ໃຊ້ໃຜກໍບໍ່ຢຽບເລີຍ. ໄມ້ນະ ວ່າໃສ່ພໍເຖິງ ວ່າໃສ່ນຳມາ. ເຮັດວຽກ ໂອເຄ. ຂ້ອຍກໍ ໂອ້ຍເນາະ ຍັງຈັບຈັງຫວະຍັງບໍ່ໄດ້ເນາະ. ພໍ ພໍ ປິດ ຕັດເຄິ່ງ. ເຈາະ ຄ່ອຍໆເຈາະ ຊິພື້ນ. ເອີ ຂາດແລ້ວບໍ່? ໜັກແຂ້ງເລີຍເນາະ. ຂາດບໍ່? ໂອເຄ ເອົາສ່ວນຕົວນີ້ ສ່ວນນີ້ມາພີ້ ປຶບ ໄປດຽວກັນເລີຍບາດນີ້ນະ. ຍັບລົງອີກວ່າຊິ ໂອເຄ ເອົາເຮັດວຽກ. ໃຫ້ມັນສູງກວ່າຈ້ະ ເຮີ້ຍ ມັນສູງກວ່າຕົວນີ້. ເຮີ້ຍ ຢ່າດອກ ໃຫ້ມັນຕອກຈໍ້ຢູ່ເດ້ ໄດ້ຢູ່ດອກ. ໄດ້ຢູ່ ມາຕອກ ນອນນີ້ທັງແຂງເນາະ. ເອີ ຕອກເນາະ. ພຽງແລ້ວບໍ່? ພຽງແລ້ວບໍ່? ເອີ ເອົານີ້ກ່ອນກໍໄດ້. ນ້ຳໄປຍັງບາດນີ້? ຖືເນາະ ຮະ ເອີ ສາມ. ເຮົາຊິເຮັດແນວໃດກໍຕົວນີ້ເຮີ້ຍ ທວນມັນນີ້ເຮີ້ຍ. ຮະ ທວນມັນນີ້ ທີ່ວ່າຊິເອົາໄມ້ເອົາກໍໄດ້ ເອົາຂ້າງຕົວນີ້. ເພາະວ່າມັນກະຜົນເຂົ້າຄືເກົ່າໄດ໋. ກະດາດໄດ໋ ເອົາກະດາດໄດ໋ ຊຸມນັ້ນ. ເອົາລອງວາງເບິ່ງຢູ່ ທຽບເບິ່ງຢູ່ ທຽບເບິ່ງບໍ່ເຮີ້ຍ. ຫຶ ວ່າໃຫ້ທາງຍາວທີ່ບັດ ໃຫ້ຍາວ ນ້ອຍຍາວໄດ້ສາມອັນເລີຍ. ຫຶ ອັນສາມເລີຍ. ສອງອັນພໍດີ. ສອງອັນເນາະ. ມັນກໍໄດ້ໃສ່ສອງອັນຄືກັນນີ້. ເຄິ່ງໜຶ່ງໂລດນີ້. ເຄິ່ງໜຶ່ງເລີຍ. ເອີ ເຄິ່ງໜຶ່ງເລີຍ ໄປ ຕັດເຄິ່ງເລີຍນີ້. ຮະ ເອົາໂຮມໄປ ເອົາໄມ້ໄປກ່ອນ ເອົາໄມ້ຍາວໄປກ່ອນ. ເອີ ຢູ່ໂຮມເລີຍ ເດີ ເຂົ້າໂຮມກັນ ເຂົ້າໂຮມກັນ ເດີ ໄປຍາວ ໄປໜ້ອຍກໍໄດ້ ຍາວບໍ່? ອ່ະ ໂອເຄ ເຫັນມັນແລ່ເປັນຂ້າງເປັນຂ້າງມາດ້ວຍ. ນີ້ ນີ້ໂລດນີ້. ໂອເຄ ເອົາເຮັດວຽກ ມາ ໃຊ້ໄມ້ຄ້ອນເຮົານະ ຄ້ອນກວ້າງບໍ່ໄດ້ ຄ້ອນຢູ່. ແບ່ງເຄິ່ງແລ້ວບໍ່? ແບ່ງເຄິ່ງ ຄືເກົ່າບໍ່ ບໍ່ແສນ? ຄືເກົ່າ ຄືເກົ່າ ຫານສອງ ເນາະ. ບໍ່ ຫ້ອງ ເອີ ເຈິມ ນັ້ນແຫຼະ ເດີ ເຮັດວຽກ ໜຶ່ງ ສອງ ສາມ. ເຮີ້ຍ ກວກ ຖືກແຕ່ປູເດ້ ໃຊ້ມັນຫຼາຍໂພດ. ເຮີ້ຍ ຕ້ອງເອົາ ຕ້ອງຈິກນີ້ກ່ອນ. ເອີ ນີ້ ນີ້ ມັນບໍ່ຄົມ. ນີ້ ພໍ່ຕູ້ຢ້ານໄມ້ໄດ໋ ຄືກັນກັບພໍ່ຕູ້ຢ້ານເມຍແຫຼະນີ້ນະ. ເອົາອີກ ບໍ່ແມ່ນວ່າຢ້ານເນາະ ຢ້ານບໍ່ຕູ້ ຢ້ານຢູ່ບໍ່? ເກງໃຈເນາະ ເຫັນບໍ່ຕູ້? ແໝ ລາວວ່າ ແຕ່ຊຸມເຈົ້າໂລດລາວ. ເອີ ສ່ຳເມຍນີ້ບໍ່ໄດ້ຢ້ານ ເວົ້າຄົນດຽວເນາະຕູ້ເນາະ ທີ່ເຫຼືອເມຍເວົ້າເບິດ. ເອີ ມັນຕ້ອງເອົາທາງໜ້າມາກ່ອນເນາະ. ເອີ ຈັກສູດມາແລ້ວ ຈະໄວກວ່າເນາະ. ຕໍ່ຂ້າງໜ້າ ຕໍ່ຂ້າງຫຼັງ. ສູດນີ້ກໍໄດ້ເລື່ອງເດ້. ເຂົ້າກິນໂລດ ບໍ່ຕ້ອງຖ້າ. ດຽວຕ້ອງຕໍ່ຕະລາມພີ່ໄປແລ້ວເນາະ. ຄອຍຜູ້ຊາຍໄດ້ນຳຄົນ ເສຍນຳຄົນ ໝາຍຄວາມວ່າຂ້ອຍມີສັງຄົມ. ຖົງເຮົາຂາດໄດ້ຈັກ ໄປເປົ້າບໍ່? ເອີ ສົ່ງຂາດເປົ້າ ເອີ ທ່ວງກັນເດີ ສົ່ງຂາດເປົ້າ. ເຊີນຂາຍເປົ້າ ກິນໄປແລ້ວເນາະ ກິນໂລດ ເບິດເຂົ້າ ຂ້ອຍຊື້ມາໃຫ້. ນີ້ອັດທວນບໍ່? ມາຄ່ຳມາມືດແລ້ວ ບໍ່ຕ້ອງຕິ ບໍ່ຕ້ອງຈົ່ມ ຢາກກິນໂລດ. ຄັນຈົ່ມແລ້ວປະຕູເວົ້າຄວາມດຽວ ທີ່ເຫຼືອແມ່ຕູ້ເວົ້າເບິດ. ພຸ້ນສຸດເລີຍ. ໂອ້ ງ່າຍແທ້ເຮີ້ຍນີ້. ໂອ້ ສູດມາແລ້ວບາດນີ້ເຮີ້ຍ. ໄປເອົາໄປໃສ່ພຸ້ນ. ໂອເຄ ເພາະມັນຈະພື້ນເລີຍນີ້ ເຮັດຈັ່ງໃດບາດນີ້? ພື້ນເດ້. ໂອ້ຍ ແລ້ວກໍຕອກຈິກໄວ້ເນາະ ຕອກໄມ້ຫັ້ນເນາະ ແນວໆ ຕີໄວ້ກໍແລ້ວ. ຕຽງເຮີ້ຍ ຕຽງ ຕຽງບໍ່? ເອົາຜູ້ຊູງເອົາເຮີ້ຍ. ໂອ້ ເຮົາໜ້າຈະຕັດກ່ອນໜ້ອຍເນາະ. ເອີຍ ຂໍໂທດຂໍອະໄພຫຼາຍໆເດີ ມີຄູ ມັນໄດ້ມາຕອກເຮັດອີກບາດນີ້. ໄດ້ຄ້ອນຕີເຮີ້ຍ ມາ ມັນຕອກໄມ້ໂລດເນາະ. ຄ້ອນ ຄ້ອນ ອັນນັ້ນມັນກໍອັນຕ່າງຫາກເນາະ ນັ້ນກໍເນາະ ຄົນອັນເນາະ. ເອົາຕົວນ້ອຍນັ້ນເລີຍ. ເບິ່ງຕອກຈຳໄດ້ບໍ່ເອື້ອຍ? ເຮີ້ຍ ຕົວນັ້ນຍັງຊິເອົາມາເຫຼື່ອມຢູ່ໄດ້ນະ. ເຫຼື່ອມພໍດີ. ຕ້ອງຕອກພີ້ກ່ອນ ຕອກພີ້ກ່ອນ ຕອກພີ້ກ່ອນ. ໃຊ່ ເຮີ້ຍ ຄື ເຖິງຢູ່ແລ້ວ ເຖິງຢູ່. ເຈັບແອວ. ມາເຮີ້ຍ ໃຊ້ອັນນຳບ່າວສາລີນະ. ເອົາເທິງບໍ່ເສຍ? ຕອກເທິງ. ຢ້ານໄປ ອັນນີ້ກໍເຂົາມາດົມມາ. ເຈັບແອວ. ໂອ້ຍ ຄົນຕີມາເຮີ້ຍ ຕົວໃຫຍ່ນະ. ໂອ້ ເຮົາແອ້ມບໍ່ຖືກລາຍມັນໄດ້ເນາະ ຄືບໍ່ງາມແທ້. ຕັດເຈີ້ຍເນາະ ຕ້ອງຕັດເຈີ້ຍ. ຂຶ້ນແຜ່ນຕົວນັ້ນກໍເຈີ້ຍພີ້ ສາມຫຼ່ຽມພີ້ ສາມຫຼ່ຽມ ນີ້ໆ ແລ້ວແຕ່ ຕັດເຈີ້ຍ ເຮັດໂຈດຊົງມາເລີຍຕິ. ແມ່ນ ຢູ່ເມືອງໄທເນາະ ເຂົາບໍ່ກິນເນາະ. ຢາມັນເປັນຫຍັງ? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ມັນກໍຕ້ອງເລື່ອງມັນຊີ້ເດ້ເນາະ. ເອົາອອກກ່ອນຕົວນັ້ນ ເອົາອອກກ່ອນ ພໍດີແລ້ວພຽງ ເອົາອອກກ່ອນ. ໂອ້ໂທ ສະໝໍມື ເຮີ້ຍ ເອົາໄປໃຫ້ ເອົາອອກແດ່ ເອົາຂຽວໆນະ. ໂອເຄ ເຮັດໂລດບັດເນາະ. ເຮັດວຽກ ເຮົາຢາກແອ້ມມັນຢູ່ເດ້. ຖືກໄມ້ຢູ່ບໍ່? ເອີ ໝອງຍອດ ຕ່ຳໆເດີ ໃຫ້ມັນລັອກຕົວນີ້ໄວ້ເດີນີ້. ມີຢູ່ບໍ່? ບໍ່ແມ່ນ. ອັນນີ້ມັນຢູ່ເວີຍ ທາງໃນ ຕ້ອງລົງອີກ ນີ້ໆ ທີ່ຈັກໄມ້ ນີ້ ນີ້ ແລ້ວເກົ່າ ແລ້ວເກົ່າ ເຄື່ອງໝູມັນນະ ບໍ່ໄດ້ ບໍ່ໄດ້ຊັ້ນນະ ນີ້ບໍ່? ບໍ່ມີບໍ່ນີ້ນະ? ບໍ່ມີ ເຮັດໄມ້ອັນນັ້ນມັນນະ ບໍ່ ໄມ້ອັນໂຕມັນຕັ້ງ ນີ້ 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 ແນບ ແນບນີ້ມືນີ້ ຍິງກາງເລີຍ ແນບນີ້ມືເດີ. ແມ່ນບໍ່ເວີຍ ນີ້ໆ ວຽດ ນີ້ບໍ່ ນີ້ບໍ່? ຕໍ່ນຳຫຼັງ ເຂົ້າມາ ແມ່ນເລີຍບໍ່? ເຂົ້າມາເລີຍ ໄດ້ບໍ່? ໄດ້ລະ ມາແນບ ເບິດລະ ແລ້ວເອົາມາເຮັດໃໝ່ ນະ ໄດ້ປູແວ່ກໍໄດ້ນະ ຕົວນີ້ ໂອ້ຍ ປູແວ່ກໍຢູ່ດຽວເນາະ ມັນມີໄມ້ຈິກນຳແຫຼະນະ. ໂອ້ຍ ນີ້ກໍເບິ່ງຄົນຕີເຕາະ ນີ້ແນ່ ໂອ້ຍ ນີ້ແທ້ ນີ້ ນີ້ ກະລູຢູ່ນີ້ ໂອ້ຍ ຕຳຂະໝັບນີ້ກະ ເບິ່ງໃຫ້ ເພາະ ຕ້ອງຫານັ້ນກ່ອນເນາະ. ອັນນີ້ເຮົາຕ້ອງເອົາຜ້າຍາວເລີຍ ປາຍສາມຫຼ່ຽມ ສາມຫຼ່ຽມ ເກີດ ເອົາແທກກ່ອນເດີ. ອັນນີ້ກໍຄັກຄືກັນ ເບີ 1 ມັນກໍສອງແຜ່ນຄືເກົ່າຢູ່ຫັ້ນເນາະ ສອງແຜ່ນ ແຕ່ວ່າກໍພໍເບິດນະ ໄດ້ບໍ່ເອີຍ? ຫ້ອງນ້ຳບໍ່ຕີນມັນນະ ໝ່ອງນີ້ນະ ນີ້ໆ ນີ້ໆ ເຮົາຕ້ອງຈິກເດ້ ຕົວນີ້ນະ ມັນຈະພື້ນເດ້. ຮະ ນີ້ຕອກໝ່ອງນີ້ ໝ່ອງນີ້ ໝ່ອງນີ້ ນີ້ຕອກແຄ່ໝ່ອງນີ້ ມັນຫ່າງ ຊິບເນາະ ເຮີ້ຍ ມາ ເອົາສ່ວນນັ້ນມາ ສ່ວນນັ້ນມາຫ້ອງເລີຍ. ເອົາ ພີ່ນ້ອງເນາະ ສະບາຍດີ. ໂດຍ ໄປໂຮງຮຽນແລ້ວບໍ່? ໂດຍ ຫາກະເລີກ ຫາກະເລີກ. ໂອ້ ຮຽນຢູ່ ມ.ໃດແຫຼະ? ມ. 4 ໂດຍ ໂດຍ ເປັນຈັ່ງໃດ? ໃຫ້ຄະແນນຢູ່ນີ້ 10 ເຕັມ 10 ໃຫ້ບັກ 10 ເລີຍບໍ່? ໂດຍ. ປັບໝາກ 10 ເລີຍບໍ່? ປັບໝາກ 10 ຜູ້ໃດ? ປັບໝາກ 10 ລະວ່າ. ໂອ້ ນ້ອງໝວຍລອງຕອກເນາະ ຕອກເປັນຢູ່ບໍ່ ຕອກຕະປູ? ເອີຍ ຍັງຕອກບໍ່ເຂົ້າ ຍັງຕອກບໍ່ເຂົ້າ. ໃຫ້ພໍ່ຕູ້ບອກກໍໄດ້ນີ້ ວິທີຕອກຕະປູນະ. ຕອກເອງຊະ ໃຊ່ໄໝ ມັນສັງກະສີຈະບາດມືນ້ອງເພິ່ນ. ເພິ່ນໃຫ້ໝາກ 10 ກໍດີໃຈນະເວີຍ. ປັບໝາກ 10 ພໍແຮງເດ້. ນ້ອງໝວຍຮຽນຮອດຫ້ອງໃດ? ກຳລັງພາກັນເຮັດປະຕູພີ່ນ້ອງເອີຍເນາະ. ມ.4 ຈົບແລ້ວເນາະ ໃກ້ແລ້ວເນາະ ໃກ້ຊິຈົບແລ້ວ ອີກ 3 ປີ. ເອົາ ຮຽນໄປເລື້ອຍໆເນາະ. ພາກັນເຮັດປະຕົມປະຕູມື້ນີ້ກະພີ່ນ້ອງເອີຍເນາະ ກະຍັງບໍ່ທັນໄດ້ແລ້ວ. ຄັນບໍ່ເຊື່ອໃຈ ປະມານນີ້ແຫຼະພີ່ນ້ອງເອີຍເນາະ. ອັນນີ້ກະຈະເປັນທີ່ເຮົາອ້ອມໄວ້ເນາະ ເຮົາອ້ອມໄວ້ກະຈະປະມານນີ້ພີ່ນ້ອງເອີຍ ທີ່ວ່າເຮົາໃສ່ຝາ ໃສ່ສອງ ໃສ່ສອງໄວ້. ໃສ່ສີ່ອັນບໍ່? ເອີ ໃສ່ໂຕຫັ້ນ ເຮີ້ຍ ໄດ້ບໍ່ ໄດ້ບໍ່? ເອີ ໂອເຄ ໂອເຄ ຖ່າຍຄລິບກ່ອນນະ. ເປັນຈັ່ງໃດເຮີ້ຍ? ເຮັດປະຕູເນາະ. ໃສ່ໄວ້ ເອີ ລະວັງຢຽບ ລະວັງຢຽບຕະປູເດີ. ຈັກປານຫຍັງ ໃຫ້ປະຕູຕອກເອງ ຈະວ່າໄດ້ບໍ່ຈັກປະຕູເນາະ. ບໍ່ໄດ້ຢູ່ດອກນີ້ເນາະ ບໍ່ທໍ່ລູກຫຼານນະ ບໍ່ ບໍ່ທໍ່ລູກຫຼານ ບໍ່ທໍ່ລູກຫຼານ. ລູກຫຼານນີ້ຍັງມີຄວາມຮູ້ແລ້ວ. ໂອ້ຍ ຫາເກີດມື້ວານມື້ຊືນນີ້ ເຫື່ອແຮງ ເຫື່ອແຮງບໍ່? ສີ່ອັນນະວ່າເຮີ້ຍ ດຽວ ສີ່ອັນບໍ່? ປະຕູໄດ້ ໂຕນີ້ນະ ໂຕນີ້ນະ ມີແຕ່ເຮົາສີກແລ້ວກະເອົາໄປຕອກຢູ່ຫັ້ນບາດນີ້. ໂຕທີ່ສົ້ນມັນນີ້ນະ ເຮັດວຽກ ບໍ່ຊະນີ້ ຕີມາ ເອົາຜ້າພັນເປາະ ພັນເປາະໂລດກໍໄດ້ເຖົ້າເອີຍ. ເອີ ຢ່າ ໃຫ້ພໍດີໄດ້ບໍ່? ອັນນີ້ເຮົາຈະຕິດຕັ້ງບານປະຕູ ເຮີ້ຍ ເຮີ້ຍ ນີ້ນະ ຕົ້ນໄມ້ນີ້ ຕົ້ນໄມ້ ຕົ້ນໄມ້ ຕ້ອງຕັດໄມ້ກ່ອນນີ້. ຈະປະບໍ່? ເຮີ້ຍ ໂອ້ ເນາະ ຊ່າງຊີວະກະລຸ້ນນີ້ບໍ່ທຳມະດາ. ເຂົາເວົ້າຊະນີ້ ຕັດເກີນນີ້ນະ. ເອົາ ພີ່ນ້ອງເອີຍເນາະ ຕອນນີ້ກະຖືວ່າຕິດໄດ້ປະຕູບານໜຶ່ງພີ່ນ້ອງເອີຍ ຍັງອີກບານທີໜຶ່ງ ບານທີສອງເນາະ. ຕອນນັ້ນຍັງບໍ່ທັນໄດ້ ເພາະວ່າພໍດີຊື້ສັງກະສີມາແລ້ວກະມັນ ຝາກະຕາດມັນເດີນໜ້ອຍໜຶ່ງຊີ້ນະ ກໍເລີຍເອົາສັງກະສີຕັ້ງຂຶ້ນໄປເລີຍ. ຊື້ອີກແຜ່ນໜຶ່ງ ແລ້ວກະໄມ້ອີກມັດໜຶ່ງເນາະ. ກໍຖືວ່າແລ້ວສຳເລັດບາດນີ້. ທາງນີ້ກໍໃສ່ກອນໃສ່ລັອກເນາະ. ຫົວນີ້ເຮົາມັນໃຫຍ່ເກີນ. ຮະ? ຕົວວິດ ຕົວວິດມັນໃຫຍ່ບໍ່? ຄຸ້ມໂພດ ກໍເລີຍບໍ່ໄດ້ນະ ມັນບໍ່ໄດ້ເລີຍ. ໂອ້ຍ ເຂົາວ່າມັນໄດ້ແລ້ວ ບໍ່ໃສ່ກໍໄດ້ເນາະ ນີ້ນະ ມັນແໜ້ນ ມັນແໜ້ນແລ້ວ. ນີ້ບອກແລ້ວ ແໜ້ນ ບໍ່ອອກແລ້ວບາດນີ້ ຄັນບໍ່ຫັນ ຫັນເຂົ້າອີກ ໄດ້ເລີຍ ໄດ້ແລ້ວ ຊັ້ນກະ ໃຫ້ຫັນເລີຍກໍຫັນເຂົ້າເລີຍ ເຄາະເອົາເນາະ ເຮີ້ຍເນາະ. ສ່ຳນີ້ກໍໄດ້ແລ້ວ ບໍ່ເບຍເດ້. ກໍຕອກໃສ່ລົດຕອກຕ້ອມລົດ ເດ້ ໄດ້ຢູ່ ໄດ້ຢູ່ ບໍ່ເອົານະ ໄດ້ບໍ່? ເອົາອີກບໍ່? ພໍແລ້ວ ພໍແລ້ວ ບໍ່ ໃສ່ ພັກເບຣກກ່ອນວ່າຊັ້ນ ເກັບໄວ້ຊະເນາະ. ເກັບກ່ອນ ໄປເກັບອຸບເຄື່ອງອຸປະກອນເຮົາບາດນີ້ ເມືອເນາະ. ຫ່ວຍ ກັບແລ້ວບາດນີ້ເນາະ ຄິດຮອດລູກເດ້ນີ້. ເພາະວ່າຍັງບໍ່ແລ້ວເບິດພີ່ນ້ອງເອີຍເນາະ ເພາະວ່າຍັງອີກ ແຕ່ວ່າເລື່ອງຫ້ອງເລື່ອງຫຍັງເຮົາກັ້ນຮຽບຮ້ອຍແລ້ວ. ອ້າຍເບິ່ງຢູ່ຫາ ເອົາກຸນແຈມາໃສ່ລອງເບິ່ງຢູ່ຫາ. ເອົາລອງ ລອງລູກປະຕູ. ຮຽບຮ້ອຍ ໄອ້ຄວງຂ້ອຍໄດ້ນະ. ເອົາບໍ່ຈ້ະ ເອົາປ່ຽນຕົວໃໝ່ ເອົາບໍ່ຢູ່ ຂອງປະຕູບໍ່ນະ. ເອົາກຸນແຈ ເອົາກຸນແຈ. ອໍ ລັອກເລີຍ ລັອກເລີຍ. ເຖົ້າ ເຈົ້າຢູ່ກັບໃຜເຖົ້າ? ຄັກແລ້ວ ຄັກແລ້ວບາດນີ້ເນາະ ປະຕູ. ເອີ ເນາະ ລັອກໄວ້ ລັອກຢ່າງດີບາດນີ້ເນາະ. ນີ້ ນີ້ ເອີ ພື້ນເດີ ພື້ນນີ້ເດີນີ້. ເອີ ແລ້ວເຮົາຈັ່ງ ອັນນີ້ເຮົາມັນ ໂຕນີ້ມັນຈັ່ງເປັນໂຕເກັບຕ່າງຫາກອັນນີ້ນະ ແລ້ວເຮົາຈັ່ງເອົາໄມ້ຫຍັງຕອກລຽງໄວ້ ມາເກັບລາຍລະອຽດເອົາທີຫຼັງ. ຈົບງາມ. ເອີ ຄ່ອຍມາເກັບລາຍລະອຽດ ມັນກະອັນນີ້ແຫຼະ ຫ້ອງນຳ ມັນຕ້ອງມີປະຕູນຳເນາະ ປະຕູ. ແມ່ນແລ້ວ ຕ້ອງມີປະຕູ ປະຕູນຳ ມີກຸນຈອກກຸນແຈລັອກ ພີ່ນ້ອງເອີຍ. ເອີ ໂທ້ ຍັງຂ້າງໜຶ່ງບາດນີ້ ເກັບໄວ້ບາດນີ້. 310 ອົງສາດູຫະ ມາ ຊິໝູນ 160 ອົງສາກ່ອນ ພີ່ນ້ອງເອີຍເນາະ. ໂອ້ ເຊັກເບິ່ງຢູ່ຫະປະຕູ ຜ່ານຢູ່ບໍ່? ຜ່ານບໍ່ປະຕູ? ຜ່ານຢູ່ບໍ່? ຜ່ານຢູ່ບໍ່? ຜ່ານ ຜ່ານ. 10 ນີ້ໃຫ້ເລີຍ ໃຫ້ມາກຍັງນີ້? 10 10 ໃຫ້ 10 ເລີຍ. ຫັ້ນເລີຍ ເປີດປະຕູ ມີປະຕູຮຽບຮ້ອຍ ພີ່ນ້ອງເອີຍເນາະ. ນີ້ ມີຫ້ອງມີຫຍັງຄັກແນ່ ຍັງເບື້ອງນີ້ບາດນີ້ ຍັງເບື້ອງນີ້ຍັງບໍ່ທັນໄດ້ແລ້ວເດີພີ່ນ້ອງເອີຍ ຍັງອີກປະຕູຂ້າງໜຶ່ງເນາະ. ນີ້ຫ້ອງເຮົາກໍຈະມາປະມານນີ້ ພໍດີນອນເລີຍ ຫ້ອງນອນກັນເນາະ. ເຂົ້າມາກໍພໍດີນອນເລີຍພີ່ນ້ອງເອີຍນີ້. ໂອ້ ຄັກປານຫຍັງ ຢູ່ໝ່ອງນອນກໍໄດ້. ໂຕ ໄດ້ຢູ່ເນາະ. ວັນມາບໍ່? ອໍ ຕອກໃສ່ເປີະໃສ່ທັງປະຕູນີ້ເນາະ. ຍັງອີກປະຕູນີ້ ມື້ອື່ນ ຫຼືວ່າມື້ອື່ນມື້ໃດກະຈັ່ງວ່າກັນ. ປະມານນີ້ ລອບເຊົ້າ ລອບນີ້ກໍແລ້ວຢູ່. ປະມານນີ້ພີ່ນ້ອງເອີຍເນາະ. ຮຽບຮ້ອຍ ຮຽບຮ້ອຍບາດນີ້. ໂອເຄນະ ເພາະວ່າທັງພື້ນຕີນມັນນີ້ ເຮົາຍັງຊິເອົາໄມ້ມາລຽບລຽງໄວ້ໃສ່ເນາະ ວ່າເນາະ. ລຽງໃສ່ ແຕ່ວ່າມັນຈະຄັກກັນ ມັນຈະອັດເລີຍ. ເອົາເຄີຍຄົວຢູ່ພີ້ເນາະ. ເຮົາຈະອັດເລີຍ. ບໍ່ເປັນຫຍັງດອກ ໄດ້ແລ້ວນີ້ກະ ໄດ້ແລ້ວເນາະ. ທາງນີ້ກໍໄດ້ ທາງໃດກໍໄດ້ ພີ່ນ້ອງເອີຍ ປະມານນີ້ເນາະ. ໂຕ ຊິຊື້ຜ້າກະຕ່າມາອີກສອງແຜ່ນມາບັງນີ້ໄວ້ ເພາະຕູ້ລາວວ່າບັງ ມາບັງແດດເນາະ ເວລາແດດມານະມັນແບບ ມັນບັງຢູ່ແລ້ວ. ຊື້ສອງແຜ່ນ. ພໍ່ຕູ້ຢາກເມືອຫາແມ່ຕູ້ແຫຼະ. ໂອ້ຍ ຄິດຮອດແມ່ຕູ້ເດ້ ພໍ່ຕູ້ ບໍ່ໄດ້ມາຢູ່ນຳ. ລາວຢູ່ໃນເມືອງ. ໂຕ ປະມານນີ້ເດີ ບາດນີ້ພີ່ນ້ອງ ຖືວ່າສຳເລັດເນາະ. ຈັກໜ້ອຍ ຢູ່ກັບຫຼານບໍ່? ເອື້ອຍຜູ້ນີ້ກັບແມ່ບັກແບ້ງຫັ້ນເດ້. ໂອ້ ຍັງຊິມີຜູ້ມາອີກຢູ່. ໂອ້ ຍັງຫຼາຍເດ້ ມາໄທ. ໂອ້ໂທ ມັນຍັງຊິມາຕ້ອນຂະໜົມໄດ້ ມື້ໃດຊິມານະ? ດົນບໍ່? ໂອ້ຍ ຈັ່ງວ່າພຸ້ນແຫຼະ. ໂອ້ຍເນາະ ກຳລັງດີໃຈວ່າໄດ້ກິນຂະໜົມພໍ່ຕູ້. ເອົາ ບັດນີ້ມີແຕ່ນ້ອງມານັ່ງພີ້ນະ ຈະໃຫ້ຂອບຄຸນຜູ້ໃຫຍ່ເພິ່ນອີກກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ ເພາະວ່າກະເປັນທັງໝົດທັງມວນນີ້ກະ ເຮົາກະເປັນຜູ້ມາເຮັດມາຈັດແຈງໃຫ້ພີ່ນ້ອງ ແຕ່ວ່າເລື່ອງຄ່າໃຊ້ຈ່າຍນັ້ນນີ້ກະມັນກະເປັນເງິນຂອງທາງຜູ້ໃຫຍ່ເນາະ. ດຽວໃຫ້ນ້ອງເພິ່ນກັບພໍ່ຕູ້ຂອບຄຸນຜູ້ໃຫຍ່ກ່ອນ. ແຕ່ວ່າຢາກແລ້ວແລ້ວແຫຼະເນາະ. ແມ່ນແລ້ວ. ບໍ່ດົນບໍ່ນານ. ພໍ່ຕູ້ ມາ ມາ ຂອບຄຸນຜູ້ໃຫຍ່ເພິ່ນແດ່. ຍັງບໍ່ທັນໄດ້ແລ້ວດອກ ແຕ່ວ່າກະ ຍັງ ເນາະ ລາວຍັງບໍ່ແລ້ວວຽກລາວຢູ່. ຊິໃຫ້ທາງພໍ່ຕູ້ຂອບຄຸນຜູ້ໃຫຍ່ເພິ່ນກ່ອນພີ່ນ້ອງເນາະ ທີ່ນີ້ແຫຼະ ຝາກເງິນຝາກຄຳມາໃຫ້ຊື້ເຄື່ອງຊື້ຂອງ ມາເຮັດຈັດແຈງໃຫ້ພີ່ນ້ອງເອີຍເນາະ. ຄືທາງເຮົາກະມາ ຄືບໍ່ແຊນເວົ້າແຫຼະ ມັນບໍ່ມີອັນຄ່າຈ້າງຊ່າງນະ ກໍເລີຍພາກັນຢາກມາຊ່ອຍເນາະ ມາຊ່ອຍເຮັດພີ່ນ້ອງໃຫ້ມັນແລ້ວເນາະ. ເຮົາກໍໄດ້ຊື້ເຄື່ອງຊື້ຂອງມາ ແລ້ວກໍມາເຮັດຊ່ອຍພໍ່ຕູ້ເພິ່ນໃຫ້ມັນແລ້ວວ່າຊັ້ນຊະເນາະ. ເຮົາກໍຄືເວົ້າແຫຼະເດີພໍ່ຕູ້ເດີ ກໍເປັນເງິນຂອງທາງຜູ້ໃຫຍ່ເພິ່ນທີ່ວ່າ ບໍ່ແຊນເຄີຍແຈ້ງໄວ້ເນາະ ເປັນເງິນຂອງທາງແມ່ລິນລາ ແລ້ວກໍເອື້ອຍແນວລີເນາະ. ແມ່ລິນລາ ເອື້ອຍແນວລີ ແລ້ວກໍເອື້ອຍແສງດາວເນາະ. ສາມທ່ານ ສີ່ທ່ານພຸ້ນແຫຼະ ທ່ານໜຶ່ງເພິ່ນບໍ່ໄດ້ປະສົງອອກນາມພີ່ນ້ອງເອີຍ. ທີ່ວ່າຝາກເງິນມາໃຫ້ຊື້ເຄື່ອງຊື້ຂອງ ອຸປະກອນ ເຄື່ອງກະຕ໊ອບນີ້ແຫຼະພີ່ນ້ອງເອີຍ ມາເຮັດເນາະ. ກໍຖືວ່າໃກ້ຈະສຳເລັດແລ້ວພີ່ນ້ອງເອີຍ ຍັງແຕ່ປະຕູຂ້າງນັ້ນເນາະ ກະຊິບໍ່ແບບອັນນັ້ນແດ່ພີ່ນ້ອງເອີຍ ແບບວ່າຄືເຮົາກໍບໍ່ເຄີຍເຮັດຊີ້ນະ ພໍແກ້ໄຂໄດ້ ແຕ່ວ່າຫາກຊິໃຫ້ງາມຄືຊ່າງເພິ່ນກໍບໍ່ຄືແລ້ວເນາະ. ແຕ່ກໍພໍໄດ້ຢູ່ໄດ້ເຊົາໄປກ່ອນເນາະພໍ່ຕູ້ເນາະ. ພໍໄດ້ຢູ່ໄດ້ເຊົາ ພັກເຊົາໄປກ່ອນພີ່ນ້ອງເອີຍ. ຢູ່ກັບລູກກັບຫຼານນີ້ແຫຼະ ມີແຕ່ຍັງແຕ່ປະຕູຂ້າງນັ້ນເນາະ. ມື້ນັ້ນດຽວມື້ໃໝ່ເຮົາເຂົ້າມາແຫຼະ ຊິຊື້ຜ້າກະຕ່າມາອີກສອງແຜ່ນເນາະ ແລ້ວກະກັບສັງກະສີອີກແຜ່ນໜຶ່ງ ແລ້ວກະກັບໄມ້ອີກມັດໜຶ່ງເນາະ ແລ້ວກະຖືວ່າແລ້ວ ແລ້ວບາດນີ້ພີ່ນ້ອງເອີຍ. ຖືວ່າອັນນີ້ກະເຮົາ ຖືວ່າເອົາສາມແຜ່ນໄດ້ບໍ່ເນາະ? ຕີນມັນ ເຈົ້າປະຕູວ່າມີໄມ້ຢູ່ແມ່ນບໍ່? ມີໄມ້ບໍ່? ມີຢູ່. ປະຕູວ່າຊິເອົາໄມ້ມາຕອກ ໄມ້ແປ້ນ ໄມ້ແປ້ນຕອກເອົາ ຊິໂອເຄກວ່າ. ຫຼືວ່າໄມ້ນິ້ວບໍ່ເຮີ້ຍເນາະ? ໄມ້ ຕູ້ ພໍ່ຕູ້ລາວມີແປ້ນຢູ່ ມີແປ້ນ ແປ້ນແບບໃດພໍ່ຕູ້? ແປ້ນແຜ່ນນັ້ນເດ້ ແປ້ນ ແປ້ນປູ ປູນີ້ແຫຼະ. ເອີ ແປ້ນປູ ໂອເຄເລີຍ. ໃສ່ແຜ່ນໜຶ່ງ ໃສ່ໜຶ່ງກໍຖືວ່າເຂົ້າບໍ່ໄດ້ແລ້ວເນາະ. ແມ່ນ ສອງແຜ່ນໂອເຄລະ. ເພາະວ່າຄັນນີ້ຄື ຄັນຄືແບບຊີ້ມັນກໍຍັງກັນຄົນບໍ່ໄດ້ພີ່ນ້ອງເນາະ ເລື່ອງກັນຄົນນະ ຄົນລອດເຂົ້າໄປຫັ້ນກໍຖືວ່າເຂົ້າໄປຮອດຫ້ອງ ມີປະຕູກໍບໍ່ມີຄວາມໝາຍ ເຮົາຕ້ອງໄດ້ແອ້ມຫັ້ນຄືເກົ່າ ແຕ່ວ່າຍັງຊິແອ້ມອີກຢູ່ນະ ພີ່ນ້ອງ ແຕ່ວ່າເບື້ອງນີ້ມັນກຸງດິນແລ້ວ ເບື້ອງນີ້ບໍ່ເປັນຫຍັງເນາະ. ເອົາ ພໍ່ຕູ້ຂອບຄຸນຜູ້ໃຫຍ່ເພິ່ນແດ່ເດີ. ໂດຍ ໂດຍ ຜູ້ເພິ່ນນີ້ແຫຼະ ອຸປະຖຳເຮົາ ຂອບມົກຂອບໃຈ. ໂດຍ ໂດຍ ໃຈດີ ຍົກມືເນາະ ມີນ້ຳໃຈເອື້ອເຟື້ອເຜື່ອແຜ່ ໂດຍ ຄອບຄົວຜູ້ເຖົ້າຜູ້ແກ່ ຄອບຄົວຜູ້ດ້ອຍພັດທະນາ ຂອບມົກຂອບໃຈນຳຫຼາຍໆ. ໂດຍ ໃຫ້ ມ່ວງໜ້າກໍພີ່ ໃຫ້ອັນນັ້ນ ແນມກ້ອງໄວ້ດູ ແນມກ້ອງ ແນມກ້ອງ. ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ສູ່ຜູ້ສູ່ຄົນ ຜູ້ມີນ້ຳໃຈເອື້ອເຟື້ອເຜື່ອແຜ່. ໂດຍ ທາງນີ້ກໍຂອບມົກຂອບໃຈນຳຫຼາຍໆແຫຼະ ຢາກເຫັນໜ້າເຫັນຕາເດ້ ມື້ໃດຊິໄດ້ມາ ທາງຜູ້ໃຫຍ່ເພິ່ນເນາະ. ໂດຍ ຜູ້ແລກ ຄັນວ່າເພິ່ນມີໂອກາດມາກໍຊິພາມາເນາະ. ນັບໜ້າຖືຕາໄດ້. ໂດຍ ຂອບຄຸນແຫຼະ ອາຍຸເບິດພຸ້ນແຫຼະ ຈັ່ງຊິໄດ້ລືມ ແຕ່ວ່າຄຸນງາມຄວາມດີຫັ້ນລືມບໍ່ໄດ້. ໂດຍ ແຕ່ວ່າຂອບມົກຂອບໃຈນຳຫຼາຍໆ ທັງ ໂດຍ ບ່າວຄຳແສນ ໂດຍ ແລ້ວກະບ່າວສາລີ ແລ້ວກະພ້ອມໝູ່ ໂອ້ ຊ່ອຍກັນເນາະ ຫົກຄົນພຸ້ນ ມາເຮັດຊ່ອຍມັນ ຊ່ອຍກັນໄດ້ພີ່ນ້ອງເນາະ ຂອບໃຈຫຼາຍໆ ທາງເຮົາກໍຊ່ອຍ ຊ່ອຍກັນ ທາງຄືວ່າຊິເຮັດ ແຕ່ວ່າແສນກໍບໍ່ແລ້ວແລ້ວ ຈັກມັນຊິເປັນຫຍັງແຫຼະ ກໍໄດ້ທາງທີມງານເພິ່ນຊ່ອຍເນາະ ບ່າວຄຳແສນ ບ່າວສາລີ ຫຍັງກໍພ້ອມໜ້າພ້ອມຕາກັນມາເຮັດ ໂອ້ຍ ກະໄວ ແລະອັນ ງາມອີກ ແລ້ວອັນອ້າຍນັ້ນເພິ່ນມາ ເພິ່ນມາເຮັດມັນແມ່ນບໍ່? ອ້າຍທີ່ວ່າລາວມາເຮັດມື້ນັ້ນນະ. ອັນບ່າວລອງ ຈັກຄົນກໍມາເຮັດ ແລ້ວເມຍບໍ່? ເມຍກໍມານຳບໍ່? ເມຍກໍມາ. ເມຍກໍມາ ຜູ້ໃດແລ້ວເຮົາເຮັດແລ້ວ ຜູ້ໃດພີ່ນ້ອງເອີຍ ແຈ້ງກັນແລ້ວກ່ອນເນາະ. ນ້ອງມວຍກໍມານຳມື້ນັ້ນເນາະ. ມວຍກໍມາ. ມື້ເພິ່ນເຮັດທຳອິດ ມາຊ່ອຍ ກັບມະລິແລ່ນໄປຢືມເລື່ອຍຢືມຫຍັງມາ. ໂດຍ ໂດຍ ຜູ້ແລກເຮົາເຮັດແລ້ວຫຍັງທົ່ວໄປກ່ອນພີ່ນ້ອງເນາະ ຊິໃຫ້ເພິ່ນຊື້ນ້ຳຊື້ໃນກິນ ໃຫ້ມັນແລ້ວກ່ອນເນາະ. ມາມື້ໜ້າມື້ໃນພຸ້ນແຫຼະ. ໂດຍ ເອົາເລີຍປະຕູເດີ ກັບໄດ້ແລ້ວບັດນີ້ເດີ. ມະລິ ໃຫ້ພອນບໍ່? ມາເອົານ້ອງລອງເບິ່ງດູເນາະ. ລອງເບິ່ງ ພອນລູກ. ໂດຍ ກໍຂອບໃຈທາງຜູ້ໃຫຍ່ໃຈດີເດີ ທີ່ວ່າຊ່ອຍເຫຼືອນ້ອງ. ໂດຍ ໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງ ແຂງແຮງ ແຂງແຮງ ລ່ຳລວຍ ຮັ່ງມີ ແລ້ວກະຂອບໃຈທາງບ່າວແສນທີ່ເຂົ້າມາເປັນສະພານບຸນໃຫ້ນ້ອງ. ໂດຍ ວ່າເຮັດເຮືອນຊ່ອຍຈົນເກືອບແລ້ວແຫຼະ. ໂດຍ ກະຂອບໃຈທາງທີມງານບ່າວແສນເລີຍເດີ ກະຂອບໃຈ. ໂດຍ ເອົາເນາະ ໂດຍ ໂດຍ ເອົາ ຢູ່ດີມີແຮງບາດນີ້ເດີ. ບ່າວມາຊ່ວຍກໍໄດ້ ຢູ່ດີມີແຮງ ຄວາມ ມື້ນີ້ມາກໍໄດ້ສ່ຳໜຶ່ງເນາະ ມີ ໃຫ້ລ່ຳໃຫ້ລວຍ. ໂດຍ ໃຫ້ອາຍຸໝັ້ນຂວັນຍືນສູ່ຜູ້ຄົນ. ໂດຍ ໂດຍ ໄປກັບປ້າກ່ອນບາດນີ້ເດີ ດີມີແຮງ ເຊັ່ນດຽວກັນເດີ. ໂດຍ ໂດຍ ເອົາ ແລ້ວປະຕູເດີ ກັບເດີ. ເຈົ້າ ໂດຍ ກໍຊິໄປແຫຼະ ຕາເວັນຊິຕົກດິນ. ເດີ ບັດນີ້ມີແຕ່ເກັບໄວ້ເຄື່ອງຂອງເນາະ. ດຽວມື້ໃດເຂົ້າມາກໍຈັ່ງຊິມາເຮັດຕໍ່ຕົວນີ້ແຫຼະ ປະຕູໃຫ້ມັນແລ້ວ ພີ່ນ້ອງເອີຍ. ກໍຖືວ່າມາກໍໄຄດອກ ມີຮົ່ມມີເງົາຢູ່ບັດນີ້ເນາະ. ມີໝ່ອງຊົນໝ່ອງເຊົາແລ້ວເດ້. ຄັກແລ້ວ ບັດນີ້ມີຫ້ອງມີຫຍັງຢູ່ແລ້ວ ພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເດີ ພີ່ນ້ອງເດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ສະບາຍດີ.